ສະບາຍດີ, ມື້ນີ້ມີແນວດີໆ ຢາກມາແບ່ງປັນໃຫ້ກັບພໍ່ແມ່ພີ່ນ້ອງ ໂດຍສະເພາະແມ່ນຜູ້ທີ່ຮັກສຸຂະພາບເນາະ, ເຮັດສວນຄົວ ຫຼືວ່າເຮັດກະສິກຳໄວ້ກິນໂດຍຕົນເອງ ຊຶ່ງຈະປອດສານເຄມີ ເຮັດໃຫ້ສຸຂະພາບແຂງແຮງເນາະ. ສິ່ງທີ່ຢາກມານຳສະເໜີໃນມື້ນີ້ກໍແມ່ນນີ້ລະເນາະ, ນ້ຳຈຸລິນຊີສັງເຄາະແສງ, ນ້ຳຈຸລິນຊີສັງເຄາະແສງ. ນ້ຳຈຸລິນຊີສັງເຄາະແສງນີ້ມັນມີປະໂຫຍດຫຼາຍເນາະ, ຊຶ່ງຕົ້ນກຳເນີດຂອງມັນນີ້ມາຈາກນັກວິໄຈຂອງຍີ່ປຸ່ນເນາະ ທີ່ໄດ້ຄົ້ນຄິດສູດນີ້ຂຶ້ນມາເພື່ອຊາວກະສິກອນໂດຍສະເພາະເນາະ. ຄຸນປະໂຫຍດມັນກໍມີຫຼາຍໆຢ່າງນະ, ຈະຂໍເວົ້າອັນແນວທີ່ພໍຮູ້ກ່ອນເນາະ, ເຊັ່ນວ່າ ເອົາໄປຫົດຜັກ, ສີດພົ່ນໃສ່ໃບຜັກ, ໃບພືດ ທຸກຢ່າງເນາະ, ບໍ່ວ່າຈະເປັນຕົ້ນໄມ້ກິນໝາກ ຫຼືວ່າພືດກິນໃບກໍໄດ້ເນາະ. ອັນນີ້ສະເພາະພືດຜັກເນາະ, ສາມາດເອົາສີດພົ່ນໃສ່ທັງໃບ ແລ້ວກະສາມາດເອົາຫົດລົງໃນຮາກໃນດິນກໍໄດ້ເນາະ. ສຳລັບທ່ານໃດທີ່ລ້ຽງປາເນາະ, ມີບໍ່ປາ ຖ້າວ່ານ້ຳໃນໜອງ ນ້ຳໃນບໍ່ປາຫັ້ນຂຸ່ນເນາະ ຫຼືວ່າຂຸ່ນມົວ ຫຼືວ່າເປັນລັກສະນະຢາກຄືວ່ານ້ຳເນົ່ານີ້ ດີເລີຍນີ້, ໃຊ້ຈຸລິນຊີສັງເຄາະແສງນີ້ໄປບຳບັດໄດ້ຢ່າງສະບາຍເລີຍເນາະ. ອັນນັ້ນຄຸນປະໂຫຍດກ່ຽວກັບການລ້ຽງບໍ່ປາ ດີເລີຍ ດີເລີຍເນາະ. ເອົາໄປໃສ່ປະໄວ້ ມັນຈະໃສປິ້ງເນາະ. ຈະຂໍມາເວົ້າສັດສ່ວນ ຫຼືວ່າອັດຕາສ່ວນໃນການປະສົມນ້ຳຈຸລິນຊີສັງເຄາະແສງນີ້ເນາະ, ຄືຈະໃສ່ຈຸລິນຊີສັງເຄາະແສງ 1 ຕໍ່ 10 ເນາະ, 1 ຕໍ່ 10 ຄືວ່າ 100 ມິລລິລິດ ແມ່ນໃສ່ນ້ຳລ້າໆນີ້ແມ່ນ 10 ລິດເນາະ. ຖ້າວ່າລິດໜຶ່ງຂອງນ້ຳຈຸລິນຊີສັງເຄາະແສງກໍຈະຕົກຢູ່ 100 ລິດນະ, 100 ລິດນ້ຳລ້າໆ. ຄັນທ່ານໃດສົນໃຈກໍເຊີນຕິດຕໍ່ມາໄດ້ເນາະ, ມີຈຳນວນຈຳກັດເນາະ. ດຽວນີ້ຢູ່ປະເທດເພື່ອນບ້ານເຂົາເຈົ້າໃຊ້ນ້ຳຈຸລິນຊີສັງເຄາະແສງໃນການເພາະປູກ ໃນການເຮັດກະສິກຳ ນີ້ກະປະສົບຜົນສຳເລັດມາຫຼາຍ ໄດ້ຂາຍຜັກທີ່ມີທາງໂພຊະນາການ ແລະກະປອດສານເຄມີນຳເນາະ. ອັນນີ້ຂ້າພະເຈົ້າຈຶ່ງຂໍມາຂາຍແບບລາຄາ ຢາກວ່າຖືກສຸດໆເລີຍເນາະ. ຄືຕຸກໃຫຍ່ເນາະ, ຕຸກໃຫຍ່ນ້ຳດື່ມນີ້ກະ 10,000 ກີບເນາະ. ຄັນຢູ່ປະເທດເພື່ອນບ້ານນີ້ກໍອາດຈະແພງກວ່ານີ້, ແຕ່ວ່າອັນນີ້ຂ້າພະເຈົ້າຢາກແບ່ງປັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ໃຊ້ນຳກັນ ຂອງດີໆເນາະ. ສ່ວນຕຸກນ້ອຍນີ້ເນາະ, ຕຸກນ້ອຍນີ້ກໍຈະແມ່ນ 5,000 ກີບ ຂ້າພະເຈົ້າຂາຍເນາະ. ທ່ານໃດສົນໃຈກໍຕິດຕໍ່ມາໄດ້ເນາະ. ຖ້າສັ່ງຫ້າຕຸກໃຫຍ່ ກໍສົ່ງໃຫ້ເຖິງທີ່ເນາະ ພາຍໃນເທດສະບານແຂວງສະຫວັນນະເຂດເຮົານີ້ ເດີ ພີ່ນ້ອງເດີ. ສົນໃຈອີ່ຫຍັງກໍສາມາດຄອມເມັນສອບຖາມມາໄດ້ເດີ ກ່ຽວກັບຈຸລິນຊີສັງເຄາະແສງນີ້ເນາະ. ຂໍຂອບໃຈ.